ໂຄງການ BRT ຖືວ່າເປັນໂຄງການທີ່ໄດ້ຮັບສຽງວິພາກວິຈານຈາກສັງຄົມຈຳນວນຫຼາຍ, ເຊິ່ງແຈ້ງການລ່າສຸດທີ່ອອກມາກໍມີການປັບໂຄງການ ຫຼືວ່າປັບແຜນເລັກນ້ອຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ມັນເກີດຂຶ້ນສົດໆຮ້ອນໆ ກໍຄືເລື່ອງຂອງການປັບໂຄງການເລື່ອງຂອງ BRT ເນາະ, ເພາະວ່າສຽງວິພາກວິຈານກ່ຽວກັບໂຄງການ BRT ຫຼືວ່າລົດເມດ່ວນໃນຂອບເຂດຂອງນະຄອນຫຼວງວຽງຈັນ ຖືວ່າຄ່ອນຂ້າງທີ່ຈະໜາຫູ ແລະກະແຮງຂຶ້ນເລື້ອຍໆ ຕໍ່ກັບບັນຫາລົດຕິດທີ່ມັນເກີດຂຶ້ນຈາກການກໍ່ສ້າງໂຄງການ BRT ເນາະ. ປະຕິເສດບໍ່ໄດ້ວ່າໂຄງການນີ້ເປັນຕົ້ນເຫດຂອງບັນຫາລົດຕິດທີ່ມັນເພີ່ມຄວາມແອອັດເພີ່ມຂຶ້ນໃນນະຄອນຫຼວງວຽງຈັນ ຄ່ອນຂ້າງທີ່ຈະເຫັນໄດ້ຊັດເຈນເນາະ, ເຊິ່ງວ່າຊ່ວງໃດທີ່ວ່າມັນເປັນເວລາເລັ່ງດ່ວນເນາະ, ໂດຍສະເພາະໃນ 7 ຫາ 8 ໂມງເຊົ້າ ເວລາໄປການ ຫຼືວ່າໄປໂຮງຮຽນ ກໍຈະໜາແໜ້ນ ແລ້ວກະແອອັດ, ແລ້ວກະຊ່ວງແລງກໍຈະເປັນ 4 ໂມງຫາ 5 ໂມງແລງ ກໍຈະແອອັດເຊັ່ນດຽວກັນເນາະ, ເຊິ່ງວ່າສ່ວນໜຶ່ງມັນກໍມາຈາກການກັກບໍລິເວນເລື່ອງຂອງການກໍ່ສ້າງໂຄງການ BRT. ເຖິງແມ່ນວ່າຄວາມຄືບໜ້າຂອງໂຄງການມັນຈະດຳເນີນໄປໄດ້ຫຼາຍແລ້ວ, ໃກ້ຈະເປີດໃຫ້ທຳການແລ້ວ, ແລ້ວກໍມີການຊັກຊ້ອມໃນການແລ່ນລົດເມ BRT ແລ້ວ, ແຕ່ວ່າເນາະ ມັນກໍຍັງບໍ່ທັນສຳເລັດ 100% ເທື່ອ, ເຊິ່ງວ່າມັນຍັງມີສິ່ງກີດຂວາງທີ່ມັນເກີດຂຶ້ນ, ເພາະວ່າການແບ່ງເລນ ຫຼືວ່າການທີ່ແບ່ງສັດສ່ວນຂອງ BRT ນີ້ ກໍຈະເຮັດໃຫ້ຖະໜົນມັນແຄບລົງ. ສ່ວນໃຫຍ່ທີ່ມີການວິພາກວິຈານ ກໍຄືເລື່ອງຂອງການຕັ້ງສະຖານີໄວ້ໃນສ່ວນກາງຂອງຖະໜົນເນາະ, ອັນນີ້ກໍຈະເຮັດໃຫ້ຫຼາຍຄົນບໍ່ຄ່ອຍພໍໃຈປານໃດ, ເພາະວ່າຖະໜົນໃນຂອບເຂດຂອງນະຄອນຫຼວງວຽງຈັນ ເປັນຖະໜົນທີ່ຄ່ອນຂ້າງແຄບ ແລະກໍມີລົດຫຼາຍ ແລະກໍຄ່ອນຂ້າງທີ່ຈະແອອັດຈາກຫຼາຍປັດໄຈ, ບໍ່ວ່າຈະເລື່ອງຖະໜົນແຄບ, ການຂັບລົດບໍ່ເປັນລະບຽບເນາະ, ເຊິ່ງວ່າການຕັ້ງ BRT ຫຼືວ່າຕັ້ງສະຖານີ BRT ໃນໃຈກາງຂອງຖະໜົນນີ້ ກໍຈະເປັນອີກໜຶ່ງບັນຫາທີ່ກໍ່ໃຫ້ເກີດບັນຫາລົດຕິດຢ່າງຫຼີກລ່ຽງບໍ່ໄດ້. ແມ້ແຕ່ຖະໜົນ one way ເນາະ ກໍມີການກໍ່ຢູ່ກາງຖະໜົນ, ອັນນີ້ເຮັດໃຫ້ຫຼາຍຄົນວິພາກວິຈານ ແລະກະມີຫຼາຍພາກສ່ວນໃນສັງຄົມໄດ້ອອກມາເວົ້າເລື່ອງນີ້ເນາະ. ແຕ່ວ່າຂ່າວລ່າສຸດອອກມາກໍມີການແຈ້ງຖືວ່າຖອນເນາະ ບາງສະຖານີຂອງ BRT ໂດຍສະເພາະໃນເສັ້ນທາງ one way ກໍຄືຕັ້ງແຕ່ພຸ້ນແຫຼະ ເສັ້ນທາງທີ່ຜ່ານໜ້າຫໍຄຳ ໜ້າຈະມີການຮື້ຖອນເນາະ, ເພາະວ່າແຈ້ງການເພິ່ນໄດ້ອອກມາເປັນທີ່ຮຽບຮ້ອຍແລ້ວ, ກໍຄືແຈ້ງການເລກທີ 23268/ຍທຄ ລົງວັນທີ 26 ເດືອນ 9 ປີ 2025 ເນາະ. ອັນນີ້ກໍຄືອອກມາສົດໆຮ້ອນໆໃນມື້ວານນີ້. ເລື່ອງກໍຄືທີ່ຊີ້ນຳກ່ຽວກັບເລື່ອງຂອງການຈັດຕັ້ງປະຕິບັດໂຄງການກໍ່ສ້າງເສັ້ນທາງລົດເມ BRT ຢູ່ໃນນະຄອນຫຼວງວຽງຈັນເນາະ. ອັນນີ້ກໍຖືວ່າແຈ້ງການອອກມາຢ່າງເປັນທາງການ, ກໍຄືກະຊວງໂຍທາທິການ ແລະ ຂົນສົ່ງ ຂໍຖືເປັນກຽດແຈ້ງມາຍັງບັນດາທ່ານຊາບ ໂຄງການກໍ່ສ້າງລົດຂົນສົ່ງແບບຍືນຍົງໃນຕົວເມືອງ ກໍຄືນະຄອນຫຼວງວຽງຈັນ, ໂຄງການກໍ່ສ້າງລົດເມ BRT ຫຼືວ່າ Bus Rapid Transit ເນາະ, ເຊິ່ງວ່າເປັນໂຄງການບຸລິມະສິດຂອງລັດຖະບານ, ກໍຄືໂຄງການຂອງກະຊວງໂຍທາທິການ ແລະກະຂົນສົ່ງ ແລະກະອົງການປົກຄອງນະຄອນຫຼວງວຽງຈັນ. ສະນັ້ນ ບັນດາຂະແໜງການທີ່ກ່ຽວຂ້ອງຕ້ອງເພີ່ມທະວີການຄຸ້ມຄອງຊຸກຍູ້ການຈັດຕັ້ງປະຕິບັດໂຄງການໃຫ້ສຳເລັດໂດຍໄວ. ແຕ່ເຫັນວ່າເນາະ ມາຮອດປັດຈຸບັນ ໂຄງການກໍ່ສ້າງເຮັດໃຫ້ການສັນຈອນໃນຕົວເມືອງມີຄວາມຕິດຂັດເພີ່ມຂຶ້ນ, ມີຫາງສຽງຈົ່ມວ່າຈາກສັງຄົມເປັນຈຳນວນຫຼາຍ. ເພື່ອແກ້ໄຂເນາະ ບັນຫາສະເພາະໜ້າ ກໍຄືການແກ້ໄຂບັນຫາເລື່ອງຂອງສຽງຈົ່ມຈາກສັງຄົມ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີການປັບເປັນເອກະພາບ ກໍຄືເປັນເອກະພາບສູງກັບນະຄອນຫຼວງວຽງຈັນ ໃຫ້ໂຄງການດັດປັບເລື່ອງຂອງແບບກໍ່ສ້າງບາງຈຸດບາງບ່ອນດັ່ງນີ້ເນາະ. ຄືຂໍ້ທີໜຶ່ງ ກໍຄືໃຫ້ຮີບຮ້ອນໃນການຮື້ຖອນສະຖານີຕັ້ງຢູ່ກາງທາງສອງສະຖານີເນາະ, ກໍຄືໃຫ້ຮື້ຖອນສອງສະຖານີຕາມຖະໜົນເສດຖາທິລາດ ແຕ່ເຂດວັດອົງຕື້ລົງໄປຫາຫໍຄຳ ຈົນໄປຮອດແລວເສັ້ນທາງໜ້າສະຖານທູດຝຣັ່ງ ແລະ ກໍໃຫ້ຄົ້ນຄວ້າສ້າງສະຖານີໃໝ່ປ່ຽນແທນຢູ່ແຄມທາງຕາມຄວາມເໝາະສົມເນາະ. ແລະ ບັດນີ້ຂໍ້ທີສອງ ກໍຄືໃຫ້ຮີບຮ້ອນຮື້ຖອນຄູກັ້ນຂອບທາງລົດເມ ຫຼືວ່າເຄີບແບ່ງເລນສະເພາະ BRT ທີ່ກໍ່ສ້າງແລ້ວຢູ່ເຂດເສັ້ນທາງຕັ້ງແຕ່ໄຟແດງຖະໜົນໄກສອນພົມວິຫານ ຫາເສັ້ນທາງ 450 ປີ ເຂົ້າມະຫາວິທະຍາໄລແຫ່ງຊາດ ກໍຄືວິທະຍາເຂດດົງໂດກ ແລະ ກໍຫັນມາເປັນການແຕ້ມເສັ້ນແທນ ກໍຄືການແຕ້ມເສັ້ນຈະລາຈອນແທນ ລວມທັງບັນດາເສັ້ນທາງທີ່ກຳລັງຈະກໍ່ສ້າງຕື່ມ ກໍຄືຈະບໍ່ມີລະເຄີບ ຫຼືວ່າ ອັນລັກສະນະຄ້າຍໆກັບໂຕອັນຄັນຂອບຟຸດບາດຫັ້ນນະເນາະ ກໍຄືຈະເອົາອອກເນາະ. ດັ່ງນັ້ນຈຶ່ງແຈ້ງມາຍັງບັນດາທ່ານ ຮີບຮ້ອນຈັດຕັ້ງປະຕິບັດຕາມເນື້ອໃນທີ່ໄດ້ລະບຸໄວ້ຕາມແຈ້ງການສະບັບນີ້ຢ່າງເຂັ້ມງວດເນາະ. ອັນນີ້ກໍຄືເນື້ອໃນຂອງແຈ້ງການທີ່ວ່າເພິ່ນໄດ້ແຈ້ງການອອກມາສົດໆຮ້ອນໆ ກໍຄືໃນມື້ວານນີ້ວັນທີ 26 ໃຫ້ມີການຮື້ຖອນບາງສະຖານີທີ່ຢູ່ເສັ້ນທາງເສດຖາທິລາດ ກໍຄືຕັ້ງແຕ່ວັດອົງຕື້ລົງໄປຮອດພຸ້ນລະ ຄັນຊິເວົ້າກໍຄືສະຖານທູດຝຣັ່ງເນາະ ກະໜ້າໂຮງໝໍມະໂຫສົດເນາະ ກໍຄືຈະມີການຮື້ຖອນ ເພາະວ່າມັນເປັນເສັ້ນທາງວັນເວ ກໍຄືເສັ້ນທາງລົງເນາະ. ສະນັ້ນຄວນຈະຕັ້ງຢູ່ທາງຂອກເນາະ ເພາະວ່າມັນບໍ່ແມ່ນເສັ້ນທາງໄປກັບຫັ້ນນະ ກໍເລີຍວ່າຕ້ອງໄດ້ມີການຮື້ຖອນ. ອັນນີ້ກໍຄືສຽງຈາກພະລັງຂອງໂຊຊຽວເນາະ ອັນນີ້ເປັນການແຈ້ງການຢ່າງເປັນທາງການໃຫ້ມີການຮື້ຖອນ ພ້ອມກັບປັບແຜນລະອຽດກ່ຽວກັບເລື່ອງຂອງການສ້າງສະຖານີໃໝ່ແທນເນາະ. ກໍຄືສຽງວິພາກວິຈານຈາກສັງຄົມມັນແຮງຫຼາຍເນາະ ເພາະວ່າຜູ້ທີ່ວ່າໃຊ້ເສັ້ນທາງທີ່ວ່າມີການກໍ່ສ້າງ BRT ໄດ້ຮັບຄວາມລຳບາກ ໂດຍສະເພາະການກະທົບເລື່ອງຂອງໜ້າວຽກໜ້າງານ ລົດຕິດ ໄປວຽກບໍ່ທັນ ມີບັນຫາເລື່ອງຂອງໜ້າທີ່ການງານ ໂດຍສະເພາະພາກເອກະຊົນເນາະ ກໍຈະມີບັນຫາຫຼາຍ ເພາະວ່າການເຂົ້າວຽກມັນອາດຈະບໍ່ໄດ້ຕົງກັບເວລາ ເພາະວ່າມັນມີບັນຫາເລື່ອງຂອງການເດີນທາງໃນຂອບເຂດຂອງຕົວເມືອງ ກໍຄືລົດມັນຕິດໃຊ້ເວລາດົນເນາະ. ສ່ວນໜຶ່ງກໍຕ້ອງໄດ້ຂອບໃຈລາຍການພາທອກເນາະ ເຊິ່ງວ່າເພິ່ນກໍເປັນກະບອກສຽງສຳຄັນໃນການທີ່ຈະນຳສະເໜີບັນຫາຂອງສັງຄົມ ຫຼືວ່າສຽງຈາກສັງຄົມທີ່ຫຼາຍຄົນເວົ້າອາດຈະບໍ່ດັງປານໃດ ແຕ່ວ່າພໍລາຍການພາທອກ ພາເວົ້າລົມເລື່ອງຂອງ BRT ເລື່ອງຂອງບັນຫາລົດຕິດ ບັນຫາຂອງສັງຄົມທີ່ກຳລັງປະເຊີນຢູ່ ກໍເລີຍວ່າມັນເປັນສຽງສະທ້ອນທີ່ຄ່ອນຂ້າງທີ່ຈະດັງ ຈຶ່ງໄດ້ມີການປັບປຸງເນາະ ແລ້ວກໍມີການປ່ຽນແຜນໃນເລື່ອງຂອງການສ້າງສະຖານີໃນເສັ້ນທາງວັນເວ ກໍຄືເສັ້ນທາງລົງເຂດວັດອົງຕື້ຫາຫໍຄຳເນາະ. ເອົາຕາມຈິງກໍປະຕິເສດບໍ່ໄດ້ດອກວ່າໂຄງການກໍ່ສ້າງ BRT ນີ້ເນາະ ມັນເປັນຕົ້ນເຫດຂອງບັນຫາລົດຕິດໃນຂອບເຂດຕົວເມືອງວຽງຈັນແທ້ເນາະ ກໍຄືແບບວ່າມັນຫຼາຍຈຸດເນາະ ທຸກຄົນທີ່ເຄີຍຜ່ານຈຸດໃດທີ່ວ່າມີການກໍ່ສ້າງ ໂດຍສະເພາະໃນຊົ່ວໂມງຮີບດ່ວນໃນຕອນເຊົ້າ ຫຼືວ່າຕອນແລງ ຫຼາຍຄົນໜ້າຈະໄດ້ເຫັນນຳກັນວ່າບັນຫາລົດຕິດມັນເພີ່ມຂຶ້ນຫຼາຍເທົ່າໂຕ. ແຕ່ກໍພໍເຂົ້າໃຈໄດ້ເນາະ ສຳລັບເຮົາກໍຄືເຂົ້າໃຈໄດ້ ມັນຢູ່ໃນຊ່ວງຂອງການກໍ່ສ້າງ ຍິ່ງຕັ້ງສະຖານີໄວ້ກາງທາງ ແລ້ວກໍມີການແບ່ງເລນສະເພາະເນາະ ຍິ່ງເພີ່ມຄວາມແອອັດ ເພາະວ່າເສັ້ນທາງມັນແຄບລົງ ກໍເຮັດໃຫ້ການສັນຈອນຄ່ອນຂ້າງທີ່ຈະເຄື່ອນຍ້າຍໄດ້ຊ້າເນາະ. ເຖິງແມ່ນວ່າຈະມີການຂະຫຍາຍຂອບທາງອອກແລ້ວ ແຕ່ມັນກໍແທບຈະບໍ່ຊ່ວຍຫຍັງ ເພາະວ່າມັນກໍຍັງມີສິ່ງກີດຂວາງຫຼາຍ ເພາະວ່າປະລິມານລົດທີ່ອອກຈາກຕົວເມືອງ ຫຼືວ່າເຂົ້າໃນຕົວເມືອງ ໃນເວລາທີ່ມັນເປັນຊົ່ວໂມງເຂົ້າການ ຫຼືວ່າເລີກຮຽນເລີກການວ່າຊີ້ນະ ມັນກະຄ່ອນຂ້າງທີ່ຈະຫຼາຍຢູ່ແລ້ວເນາະ. ປົກກະຕິແຕ່ບໍ່ມີໂຄງການ BRT ລົດມັນກະຕິດຫຼາຍຢູ່ແລ້ວ ສຳລັບເສັ້ນທາງເຂົ້າອອກ ໂດຍສະເພາະເສັ້ນທາງໂພນພະເນົາເນາະ. ຖ້າສະຖານີຕັ້ງຢູ່ແຄມທາງ ສຽງວິພາກວິຈານຈະບໍ່ຫຼາຍປານນີ້ຢ່າງແນ່ນອນເນາະ ກໍຄືກັບຕ່າງປະເທດທີ່ວ່າເຂົາເຈົ້າເຮັດເນາະ. ແຕ່ວ່າບາງປະເທດນີ້ເຂົາເຮັດຢູ່ກາງໄດ້ ກໍຍ້ອນວ່າປະເທດເຂົາເຈົ້ານີ້ມັນເສັ້ນທາງມັນກວ້າງ ມັນຫຼາຍເລນເນາະ. ແລະ ຂ້າພະເຈົ້າກໍໄດ້ໄປສ່ອງເບິ່ງໂຄງການ BRT ໃນຕ່າງປະເທດ ມັນມີຫຼາຍປະເທດທີ່ວ່າເຂົາເຈົ້າຕິດຕັ້ງສະຖານີ BRT ຢູ່ກາງ ຄ້າຍໆກັບລາວ ແຕ່ວ່າເນາະ ມັນຈະຕ່າງກັນຢູ່ບ່ອນໜຶ່ງວ່າຖະໜົນບ້ານເຂົາເຈົ້າມັນກວ້າງຫຼາຍ ແລ້ວມັນກະສະດວກ ບວກກັບວ່າລົດມັນກະບໍ່ໄດ້ຫຼາຍປານໃດ ຈຶ່ງເຮັດໃຫ້ການຕັ້ງຢູ່ເຄິ່ງກາງນີ້ມັນເໝາະສົມ ແລ້ວກະມັນສະດວກກວ່າເນາະ ກໍຄືມັນສະດວກຫຼາຍເວລາລົດຈອດ ແຕ່ວ່າມັນຍາກເວລາຄົນໄປຂຶ້ນ. ແຕ່ວ່າຢູ່ຕ່າງປະເທດນີ້ ເຂົາເຈົ້າຈະແກ້ໄຂດ້ວຍສອງວິທີ ໜຶ່ງກໍຄືມີການສ້າງສະພານລອຍຂຶ້ນມາເພື່ອໄປລົງສະຖານີ BRT ແລະກະຕົວທີສອງກໍຄືຂຸດຈາກພື້ນດິນໄປເນາະ ກໍຄືຍ່າງໄປທາງພື້ນດິນ ແລ້ວກໍໄປຂຶ້ນທີ່ສະຖານີ BRT ເນາະ. ອັນນີ້ກໍເຫັນຫຼາຍປະເທດເຂົາເຈົ້າເຮັດ ແຕ່ວ່າໜ້າຈະໃຊ້ງົບປະມານຫຼາຍສົມຄວນ. ຄືປະເທດໃຫຍ່ໆໃນເອເຊຍ ຖາມວ່າປະເທດໃດແດ່ທີ່ວ່າມີໃຊ້ລະບົບ BRT ເນາະ ແນ່ນອນກໍຄືຈີນ, ອິນເດຍ, ອິນໂດເນເຊຍ ອັນນີ້ຄືປະເທດທີ່ມີປະຊາກອນຫຼາຍໆທັງນັ້ນເນາະ ໃນອາຊີຂອງເຮົາ ຫຼືວ່າເອເຊຍຂອງເຮົາ ຖືວ່າເຂົາກໍໃຊ້ຫຼາຍຄືກັນເນາະ ບໍ່ແມ່ນແຕ່ວ່າບ້ານເຮົາໃຊ້ເນາະ. ອີກໜຶ່ງຢ່າງທີ່ເປັນບັນຫາຄືການແບ່ງເລນສຳລັບ BRT ເນາະ ອັນນີ້ກໍເປັນອີກໜຶ່ງບັນຫາ ເຊິ່ງມັນມີຂອບກັ້ນ ແລ້ວກໍມີເຄີບສູງຂຶ້ນເນາະ ເຊິ່ງວ່າທີ່ຜ່ານມາເຮົາກໍໜ້າຈະເຫັນໃນໂຊຊຽວ ກໍຄືເລື່ອງຂອງອຸບັດຕິເຫດທີ່ວ່າມັນເກີດຂຶ້ນເນາະ ເຊິ່ງວ່າມັນກັ້ນເນາະ ລະຫວ່າງເລນຂອງ BRT ກັບລົດທົ່ວໄປ ເພື່ອບໍ່ໃຫ້ລົດທົ່ວໄປແລ່ນເຂົ້າໄປທີ່ເລນ BRT ມີການກັ້ນໂດຍການໃສ່ເຄີບ ຫຼືວ່າມີຄ້າຍໆກັບແນວກັ້ນຟຸດບາດຫັ້ນນະເນາະ ກໍເຮັດໃຫ້ລົດຈັກນີ້ເປັນອັນຕະລາຍເດ້ ສຳລັບຜູ້ທີ່ວ່າໃຊ້ລົດຈັກ. ເຄີບພວກນີ້ກໍແນ່ນອນລະ ຄືມັນເປັນອັນຕະລາຍກັບລົດຈັກ ເພາະວ່າລົດຈັກນີ້ຖ້າຂັບໄປບຽດປຸບນີ້ລົ້ມປັບເລີຍ ເພາະວ່າມັນບໍ່ຄືລົດໃຫຍ່ ຖ້າລົດໃຫຍ່ນີ້ມັນກໍຈະຂຶ້ນໄດ້ ແຕ່ຖ້າວ່າເປັນລົດຈັກນີ້ຂຶ້ນບໍ່ໄດ້ ແລ້ວເຮົາກໍເຫັນຕາມໂຊຊຽວທີ່ຜ່ານມາ ລົດຈັກໄປບຽດແລ້ວລົດຈັກກໍລົ້ມລົງເນາະ. ສະນັ້ນມັນຈຶ່ງມີຄວາມອັນຕະລາຍ ແລະກໍເພິ່ນມີການແຈ້ງໃຫ້ປັບ ແລະກໍຄືໃຫ້ແຕ້ມເສັ້ນແທນ ກໍຄືບໍ່ໄດ້ໃຫ້ໃສ່ເຄີບແບບເກົ່າເນາະ ປ່ຽນໄປແຕ້ມເສັ້ນຈະລາຈອນແທນ ເຊິ່ງວ່າລົດໃຫຍ່ ຫຼືວ່າລົດທົ່ວໄປສາມາດທີ່ຈະແລ່ນເຂົ້າໄດ້ງ່າຍກວ່າເນາະ. ອັນນີ້ກໍ ຕ້ອງຂຶ້ນກັບລະບຽບກົດຈະລາຈອນວ່າບໍ່ໃຫ້ເຂົ້າໄປໃຊ້ເສັ້ນທາງຂອງ BRT ເນາະ ແຕ່ວ່າເຂົາຊິຟັງຫຼືບໍ່ ອັນນີ້ບໍ່ຮູ້ຄືກັນເນາະ. ຖ້າໂຄງການນີ້ມັນສຳເລັດແລ້ວເນາະ ຄົນສ່ວນໃຫຍ່ຈຶ່ງຈະເຂົ້າໃຈເນາະ ຕອນນີ້ນີ້ບໍ່ເຂົ້າໃຈດອກເນາະ ຄືຕອນນີ້ຫຼາຍຄົນກະ ມັນຍັງຢູ່ໃນຊ່ວງຂອງການກໍ່ສ້າງເນາະ ຫຼາຍຄົນອາດຈະຍັງບໍ່ເຂົ້າໃຈເທື່ອ ເພາະວ່າມັນຍັງບໍ່ເປັນຮູບເປັນຮ່າງ ມັນຫາກະເຂົ້າມາໃນລາວເຮົາເປັນຄັ້ງທຳອິດ ກໍຄືທີ່ຈິງໂຄງການ BRT ນີ້ມັນເປັນໂຄງການທີ່ດີ ແລະກະຕອບໂຈດກັບສັງຄົມເມືອງຫຼາຍເນາະ ເພາະວ່າຄວາມແອອັດນີ້ ບາງຄົນນີ້ເຂົາກໍບໍ່ມີລົດເປັນຂອງຕົນເອງວ່າຊີ້ນະ ການໃຊ້ລົດສາທາລະນະທີ່ມັນສະດວກສະບາຍ ມັນຕົງເວລາແບບນີ້ ມັນກໍຈະເຮັດໃຫ້ເກີດຄວາມສະດວກສະບາຍ ແຕ່ຖ້າວ່າມັນຄອບຄຸມແທ້ນີ້ ຖືວ່າມັນດີເດ້ ເພາະວ່າມັນຈະຫຼຸດຜ່ອນເລື່ອງຂອງການໃຊ້ລົດຫຼາຍ ແລະກະລາຄາມັນກໍຖືກ ບວກກັບວ່າລົດທີ່ວ່າເຮົາໃຊ້ມັນກໍເປັນລົດໄຟຟ້າເນາະ ກໍຖືວ່າມັນຈະຖືກກວ່າສຳລັບຄ່າໂດຍສານ. ຄົນລາວທີ່ວິພາກວິຈານເນາະ ເພາະວ່າມັນເປັນສິ່ງໃໝ່ເນາະ ສຳລັບລະບົບ BRT ໃນບ້ານເຮົາມັນເປັນສິ່ງໃໝ່ ແລ້ວກະມັນຢູ່ໃນຊ່ວງຂອງການກໍ່ສ້າງແດ່ ມັນກໍເລີຍວ່າບໍ່ຄ່ອຍສະດວກສະບາຍປານໃດ ມັນກໍບໍ່ຕ່າງຫຍັງກັບທາງຄອນກຣີດນັ້ນແຫຼະ ເວລາເຂົາສ້າງໃໝ່ໆ ຄວາມຍາກເນາະ ຍາກຫຼາຍສຳລັບທາງຄອນກຣີດ ແຕ່ຖ້າວ່າມັນສຳເລັດແລ້ວ ມັນກະສະດວກສະບາຍຫຼາຍຄືກັນເນາະ. ອັນນີ້ກໍຄືກັນ ໂຄງການ BRT ກໍບໍ່ຕ່າງຫຍັງກັນ ຖ້າວ່າມັນສຳເລັດ 100% ແລ້ວ ມັນກໍຈະສະດວກສະບາຍຫຼາຍ ໂດຍສະເພາະສຳລັບຄົນທີ່ວ່າບໍ່ມີລົດເປັນຂອງຕົນເອງ. ຄືເຮົາຢາກໃຫ້ເຂົ້າໃຈໜ້ອຍໜຶ່ງກໍຄື ຖ້າວ່າໂຄງການມັນສຳເລັດແລ້ວນີ້ ມັນກໍຈະສະດວກສະບາຍຫຼາຍຂຶ້ນເນາະ. ບັດນີ້ເຮົາມາເບິ່ງຈຸດເລີ່ມຕົ້ນເນາະ ຈຸດເລີ່ມຕົ້ນຂອງໂຄງການນີ້ແທ້ໆ ຄືມັນເກີດຢູ່ທີ່ເມືອງໂຄຣິຕິບາ ປະເທດບຣາຊິລ ໃນປີ 1974 ເນາະ. ອັນນີ້ກໍຄືຈຸດເລີ່ມຕົ້ນຂອງລະບົບ BRT ທີ່ວ່າເຂົາເຈົ້າຄິດຄົ້ນແທ້ໆ ກໍຄືຢູ່ທີ່ເມືອງໂຄຣິຕິບາ ປະເທດບຣາຊິລ ໃນປີ 1974 ໃນປີກໍ່ຕັ້ງ. ຄົນທີ່ວ່າລິເລີ່ມໂຄງການດັ່ງກ່າວກໍຄື BRT ເນາະ ຄົນຄິດຄົ້ນໂຄງການ BRT ຄົນທຳອິດຂອງໂລກ ກໍຄືທ່ານເຈມີ ເລີເນີເນາະ ເຈມີ ເລີເນີ ກໍຄືອາຊີບໃນຕອນນັ້ນກໍຄືເປັນສະຖາປະນິກ ແລະກໍຕໍ່ມາໄດ້ກາຍເປັນເຈົ້າເມືອງໂຄຣິຕິບາຂອງປະເທດບຣາຊິລເນາະ ເຊິ່ງວ່າຫຼັງຈາກນັ້ນກໍມີຫຼາຍປະເທດນຳເອົາແນວຄວາມຄິດໂຕນີ້ໄປໃຊ້ ຈົນມາເຖິງປັດຈຸບັນ BRT ຖືກນຳໃຊ້ບໍ່ຕ່ຳກວ່າ 50 ປະເທດໃນທົ່ວໂລກເນາະ ເຊິ່ງວ່າອາຊີຂອງເຮົາກໍມີຫຼາຍປະເທດທີ່ວ່າໃຊ້ຄືກັນ ລວມທັງລາວເຮົາເນາະ. ຕ້ອງລໍໃຫ້ໂຄງການມັນສຳເລັດກ່ອນ ແລ້ວກໍລອງນຳໃຊ້ຕົວຈິງນຳກັນ ວ່າມັນດີບໍ່ດີຈັ່ງໃດ ຈຶ່ງຄ່ອຍໄປວິພາກວິຈານ ແລະກໍແກ້ໄຂຕາມສະພາບຕົວຈິງໃນເວລານັ້ນ. ຖ້າວ່າມັນສຳເລັດແລ້ວເນາະ ດີບໍ່ດີຈັ່ງໃດ ຄ່ອຍໄປຕຳໜິຕິຕຽນ ແລ້ວກໍປັບແກ້ນຳກັນ. ອີກໜຶ່ງຂໍ້ທີ່ສັງຄົມເນາະກຳລັງຕຳໜິກໍຄື ລະບົບມັນບໍ່ຄ່ອຍຄວບຄຸມພື້ນທີ່ປານໃດ ກໍຄືຄົນທີ່ຈະໄປໃຊ້ບໍລິການນີ້ມັນຍາກ ເພາະວ່າ BRT ມັນມີສະເພາະແຕ່ຢູ່ທາງໃຫຍ່ເນາະ ທາງຮ່ອມທາງຊອຍນີ້ບໍ່ສາມາດທີ່ຈະໄດ້ ບໍ່ມີໃຫ້ຂຶ້ນເນາະ ກໍຄືມັນຈະຢູ່ແຕ່ເສັ້ນທາງໃຫຍ່ ເສັ້ນທາງຫຼັກ. ສະນັ້ນ ຄົນທີ່ວ່າຢູ່ຕາມຊອກຕາມຊອຍ ຊິເຂົ້າໄປໃຊ້ BRT ນີ້ມັນຄ່ອນຂ້າງທີ່ຈະຍາກເນາະ ຄົນທີ່ຈະໄປກໍຕ້ອງໄດ້ອາໄສໃຫ້ຄົນຢູ່ເຮືອນ ຫຼືວ່າຄົນໃກ້ຊິດກັນນະໄປສົ່ງ ຫຼືວ່ານັ່ງແທັກຊີເພື່ອທີ່ຈະໄປທາງໃຫຍ່ ເພື່ອທີ່ຈະໄປຂຶ້ນ BRT ທີ່ມັນຖືກກວ່າ. ອັນນີ້ກໍຈະເຮັດໃຫ້ມັນເກີດຄວາມຫຍຸ້ງຍາກ ຫຼາຍຄົນວິຈານໃນສ່ວນນີ້ນຳເນາະ. ຄົນທີ່ຢູ່ໃນຊອກຊອຍແນ່ນອນລະ ຕ້ອງລຳບາກໜ້ອຍໜຶ່ງ ແຕ່ວ່າຈັ່ງໃດກໍຕາມ ເຮົາກໍຂໍຕອບແທນເນາະ ຄັນວ່າອັນໂຄງການມັນຍາກແບບນີ້ ກໍຄືໂຄງການມັນຢູ່ໃນຊ່ວງຂອງການເລີ່ມຕົ້ນ ກໍຄືມັນຫາກະເຂົ້າມາ ມັນບໍ່ທັນໄດ້ຄອບຄຸມເທື່ອ ແຕ່ຖ້າວ່າມັນສຳເລັດແລ້ວ ມັນກໍຈະມີການພັດທະນາຕໍ່ໄປເນາະ. ແຕ່ວ່າໃນຕອນນີ້ມັນຢູ່ໃນຂັ້ນຂອງການເລີ່ມຕົ້ນ ທົດລອງເອົາມານຳໃຊ້ໃນບ້ານເຮົາຊື່ໆ. ຄັນວ່າໂຄງການມັນສຳເລັດ ແລ້ວກໍມັນອອກມາດີວ່າຊີ້ ເພິ່ນໜ້າຈະມີການຂະຫຍາຍເສັ້ນທາງເພີ່ມເຕີມ ແລ້ວມັນຈະຄອບຄຸມຫຼາຍຂຶ້ນ. ຄັນວ່າເຮົາຊິເຮັດໃຫ້ມັນຄອບຄຸມບາດດຽວເນາະ ອັນນີ້ກໍຄືເຮົາບໍ່ມີທຶນ ເວົ້າຕາມຕົງເນາະ. ແຕ່ຈັ່ງໃດກໍຕາມເນາະ ຄືຂໍເພີ່ມເຕີມອີກໜ້ອຍໜຶ່ງ ກໍຄືເລື່ອງຂອງສຽງວິພາກວິຈານຈາກສັງຄົມຕໍ່ກັບໂຄງການກໍ່ສ້າງລະບົບ BRT ໃນບ້ານເຮົາເນາະ. ທາງທີ່ດີທີ່ສຸດກໍຄືກໍ່ສ້າງໃຫ້ມັນໄວຂຶ້ນເນາະ ເຮັດໃຫ້ມັນແລ້ວໄວໆ ແລ້ວກະໃຫ້ມັນອອກມາເປັນຮູບເປັນຮ່າງ ເປັນຮູບປະທຳໄວໆ ຫຼືວ່າເຮົາເພີ່ມກຳລັງຄົນ ເພີ່ມກຳລັງການເຮັດວຽກຫຼາຍຂຶ້ນ ໃຫ້ມັນສຳເລັດໄວໆ ສຽງວິພາກວິຈານມັນກໍຄ່ອຍໆຫຼຸດລົງ. ຖ້າວ່າມັນສຳເລັດເປັນຮູບເປັນຮ່າງ ທຸກຄົນເຫັນແລ້ວວ່າ ລະບົບມັນເປັນຈັ່ງຊີ້ ເຂົາເຈົ້າຈະເຂົ້າໃຈເອງ. ແຕ່ວ່າຕອນນີ້ທີ່ເຂົາບໍ່ເຂົ້າໃຈກໍຍ້ອນວ່າມັນລຳບາກ ຍ້ອນວ່າມັນລົດຕິດ ມັນຢູ່ໃນຊ່ວງຂອງການກໍ່ສ້າງ. ຄືເຮົານີ້ເຂົ້າໃຈທັງສອງຝ່າຍ ແຕ່ຖ້າວ່າມັນສຳເລັດແລ້ວເນາະ ເຮົາເບິ່ງແລ້ວ ຮູບແບບຂອງ BRT ໃນຕ່າງປະເທດນີ້ມັນສະດວກສະບາຍຫຼາຍ ແລ້ວກະໃນເພື່ອນບ້ານຂອງເຮົາ ລະບົບຂົນສົ່ງສາທາລະນະຂອງເຂົາເຈົ້ານີ້ມັນດີ ໄປລອງໃຊ້ເບິ່ງແລ້ວ ມັນກໍຫຼຸດຜ່ອນບັນຫາລົດຕິດໄດ້ຫຼາຍແທ້. ບ້ານເຮົາກໍຄືກັນ ຖ້າວ່າໂຄງການ BRT ນີ້ມັນສຳເລັດ ມັນກໍຈະຊ່ວຍຫຼຸດຜ່ອນເລື່ອງຂອງບັນຫາລົດຕິດ ແລ້ວກໍຈະຊ່ວຍເຮັດໃຫ້ຜູ້ທີ່ວ່າບໍ່ມີລົດເປັນຂອງຕົນເອງນັ້ນເນາະ ໄດ້ເດີນທາງສະດວກສະບາຍຍິ່ງຂຶ້ນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.